ທັກທາຍສະບາຍດີຈາກເມກາເດີທຸກຄົນ. ມີໃຜມັກກິນຕີນໄກ່ຄືກັນຢູ່ບໍ່ເນາະ? ມື້ນີ້ແມ່ຈູລີນ້ອຍຊິພາມາເຮັດອັນຕີນໄກ່ເຜັດເກົາຫຼີ. ມາລົງມືເຮັດນຳກັນທຸກຄົນ. ສູດ ແລະ ວິທີເຮັດ ແລະ ວັດຖຸດິບງ່າຍໆ ທຸກຄົນ ມາກຽມນຳກັນເລີຍ. ມີຕີນໄກ່ທີ່ເຮົາຕົ້ມແລ້ວ ແລ້ວກະຕົ້ນຫອມ ແລ້ວກະພິກຂຽວ ພິກຂຽວ ຄັນຖ້າມີພິກຂຽວບໍ່ເຜັດຍິ່ງດີເດີທຸກຄົນ. ແລ້ວກະເອົາກະທຽມ ແລ້ວກະເອົາພິກຫັ້ນໄປປັ່ນ ຫຼືວ່າຕຳ ແລ້ວກະຂາດບໍ່ໄດ້ກະອັນໂຄຊູຈັງ ແລະ ພິກຜົງເກົາຫຼີທຸກຄົນ. ແລ້ວກະມິລິນ ນີ້ເປັນເຫຼົ້າອັນນັ້ນປຸງອາຫານເດີທຸກຄົນເດີ ເຫຼົ້າສຳລັບປຸງອາຫານ ແລ້ວກະນ້ຳມັນງາທຸກຄົນ ແລ້ວກະຊີອິ້ວ ຄັນຖ້າມີຊີອິ້ວເກົາຫຼີ ຍີ່ປຸ່ນຍິ່ງດີ ເຮົາບໍ່ມີກະໃສ່ຕາມຄົວເຮືອນ ແລ້ວພິກປົ່ນ ນ້ຳຕານທຸກຄົນ. ເຮົາມາເລີ່ມອັນທຳອິດນີ້ ເຮົາຊິມາເຮັດຊອດກ່ອນເນາະທຸກຄົນເນາະ ຊອດປຸງມັນຫັ້ນນະ ໃສ່ໂຄຊູຈັງທຸກຄົນ ຊອດພິກ ເຂົາເອີ້ນວ່າຊອດພິກຫັ້ນລະທຸກຄົນ. ໜ້າຕາມັນກະຊິເປັນປະມານນີ້ຂອງເກົາຫຼີທຸກຄົນ. ເຮົາກະ ປະລິມານນີ້ຊິບໍ່ຕາຍໂຕເດີ ຂຶ້ນກັບວ່າເຮົາຊິເຮັດໜ້ອຍເຮັດຫຼາຍທຸກຄົນ. ມື້ນີ້ແມ່ຈູລີນ້ອຍກະບໍ່ໄດ້ເຮັດຫຼາຍຫັ້ນນະ ຕີນໄກ່ໜ້ອຍດຽວ ແລ້ວກະໃສ່ອັນໂຄຊູຈັງໄປສອງບ່ວງ ແລ້ວກະພິກຜົງຫັ້ນນະ ອັນໃສ່ໄປບ່ວງເຄິ່ງ ກະເອົາທຸກຄົນ ກະເອົາ. ແລ້ວກະນ້ຳຕານ ແມ່ຈູລີນ້ອຍກະຊິໃສ່ໄປຢູ່ສອງບ່ວງ ແລ້ວກະພິກປົ່ນເພີ່ມລົດຊາດໃຫ້ຈີດຈາດເຜັດແຊບ ແລ້ວກະຕາມດ້ວຍນ້ຳມັນງາ ແລ້ວກະຊີອິ້ວທຸກຄົນ. ປະລິມານກະກະເອົາ ເຮົາຍັງຊິອັນເຮັດໄປຊິມໄປຢູ່ດອກທຸກຄົນ. ສະໄຕແມ່ຈູລີນ້ອຍ ບອກປະລິມານບໍ່ໄດ້ ເພາະວ່າອັນກະບໍ່ຖືກນະທຸກຄົນ. ຕາມດ້ວຍອັນເຫຼົ້າມິລິນນີ້ລະ ເຫຼົ້າປຸງອາຫານທຸກຄົນ. ໂຕນີ້ນະ ມັນມີຫຼາຍຍີ່ຫໍ້ ກະສາມາດເລືອກຊື້ເລືອກໃຊ້ໄດ້ຕາມໃຈ ແລະ ຕາມດ້ວຍກະທຽມ ແລ້ວກະພິກທີ່ເຮົາປັ່ນ ສາມາດປັ່ນ ຫຼືວ່າຕຳໄດ້ເດີ. ພິກນີ້ນະ ຄັນດີແທ້ກະເອົາໝາກພິກອັນຂຽວທີ່ມັນບໍ່ເຜັດຂອງບ້ານເຂົາ ແຕ່ວ່າແມ່ຈູລີບໍ່ມີ ກະເອົາໝາກພິກອັນທີ່ເຮົາມີໃນຄົວເຮືອນນັ້ນລະ. ຫຼັງຈາກເຮັດຊອດມາແລ້ວ ແລ້ວເຮົາມາເລີ່ມທຸກຄົນ ເຮົາຊິຕຸນແຫຼະ ຕັ້ງໝໍ້ເຕີມນ້ຳ ເປີດໄຟ ແລ້ວກະເອົາຊອດທີ່ເຮົາກຽມມື້ກີ້ນີ້ນະ ລົງໄປໃນໝໍ້ເດີທຸກຄົນເດີ ລົງໄປໃຫ້ເບິດເລີຍ ແລ້ວກະຄົນທຸກຢ່າງຫັ້ນນະ ໃຫ້ລະລາຍເຂົ້າກັນດີທຸກຄົນ. ຂັ້ນຕອນນີ້ກະມັນຢາກໜຽວໆອີ່ຫຍັງແດ່ ກະລະລາຍມັນທຸກຄົນ ໃຫ້ມັນເປື່ອຍອອກດີ ຈົນມັນໄດ້ ນ້ຳມັນຊິຟົດອອກມາປະມານນີ້ລະ. ແລ້ວກະນຳຕີນໄກ່ລົງໄປ ຕີນໄກ່ນີ້ເຮົາຕົ້ມເປື່ອຍດີແລ້ວເດີທຸກຄົນ. ອັນສາມາດອັນ ຈີກອອກ ຊອຍອອກເປັນຕອນແບບເປັນດິ້ວແບບແມ່ຈູລີກະໄດ້ ຫຼືວ່າໃຜຢາກເອົາໃສ່ເບິດຕີນໃຫ້ມັນອັນນັ້ນກະໄດ້ ແຕ່ແມ່ຈູລີນ້ອຍມັກເຮັດແບບນີ້ ຍ້ອນວ່າອັນມັນກິນງ່າຍຫັ້ນນະທຸກຄົນ. ມັນກະສະດວກໃຜສະດວກມັນເນາະ ມັກແລ້ວແຕ່ມັກໃຜມັກມັນເລີຍ. ຕອນນີ້ກະຄົນໃຫ້ເຂົ້າກັນແລ້ວກະຕຸນໄປທຸກຄົນ ຈົນນ້ຳແຫ້ງພຸ້ນແຫຼະ. ນີ້ກະຄ່ອຍເຮັດຄ່ອຍອັນນີ້ໄປ ຄ່ອຍເຮັດຄ່ອຍຊີມເບິ່ງລົດຊາດໄປ ມັກຖືກໃຈແລ້ວບໍ່. ລົດຊາດຕອນນີ້ມັນຈະອອກເຜັດ ຫວານ ເຄັມທຸກຄົນ. ໂອ້ຍ ເວົ້າມານ້ຳລາຍແຕກ. ຜູ້ໃດບໍ່ມັກເຜັດກະບໍ່ຕ້ອງໃສ່ໝາກພິກຜົງ ແຕ່ວ່າຜູ້ມັກເຜັດກະອັນນັ້ນ ໃສ່ໄດ້ເລີຍ. ຫຼັງຈາກເຮົາຕຸນເຮົາຂ້ຽວຈົນໄດ້ທີ່ແລ້ວ ພໍໃຈແລ້ວ ລົດຊາດຕາມເຮົາມັກແລ້ວ ແລ້ວກະເຮົາກະເອົາຕົ້ນຫອມກັບພິກຊອຍລົງໄປແຕ່ງໜ້າມັນ. ໂອ້ຍ ມາຮອດຂັ້ນຕອນນີ້ກະກືນນ້ຳລາຍອີກແລ້ວ. ໂອ້ຍ ແຊບຖືກໃຈ. ຄັນຖ້າມີເຂົ້າອັນຈ້າວຮ້ອນໆ ອັນນັ້ນກັບຄຸກໃສ່ສາຫຼ່າຍຫັ້ນນະ ຍຳໃສ່ສາຫຼ່າຍອັນນັ້ນຜົງຫັ້ນນະ ໂອ້ຍ ແຮງແຊບ ກິນກັບເຂົ້າກັນດີ ເຂົ້າກັນດີເດ້ທຸກຄົນ. ມາຮອດຂັ້ນຕອນນີ້ກະຊິເອີ້ນທຸກຄົນມາຊີມມາກິນ. ຢ່າລືມລອງເຮັດເດີ ສູດລະວິທີນີ້ງ່າຍແສນງ່າຍ ແຕ່ກະແຊບ ປ່ຽນບັນຍາກາດ ປ່ຽນລົດຊາດແດ່ເນາະທຸກຄົນເນາະ. ມື້ນີ້ມາໃນສະໄຕເກົາຫຼີ ແຊບຫຼາຍເດີທຸກຄົນເດີ ລອງເຮັດກິນເດີ.